ວາມສະດວກຂອງມັນກໍຄືສາມາດປ່ອຍລົມໄດ້ເນາະ. ເຮົາຊິມາປ່ອຍລົມໃຫ້ເບິ່ງ ແລ້ວເຮົາຊິມາອະທິບາຍຕາມຫຼັງນີ້. ສະບາຍດີເນາະ ສະບາຍດີພີ່ນ້ອງຊາວ PCP ທຸກຄົນ. ມື້ນີ້ຂ້າພະເຈົ້າຊິມາແນະນຳ ຫຼືວ່າອະທິບາຍສຳລັບວາວຄໍຖັງ. ໂຕນີ້ຈະເປັນເຄື່ອງເຂົ້າມາໃໝ່ເນາະ ໂຕນີ້ບໍ່ຫຼາຍ ວ່າປືນລົມ PCP ໃສ່ວາວຄໍຖັງເຮັດຫຍັງເນາະ ແລ້ວກະໜ້າທີ່ຂອງມັນ ໃສ່ວາວຄໍຖັງນີ້ມີໜ້າທີ່ຫຍັງແດ່ ແລ້ວກະຂໍ້ດີ ແລ້ວກະຂໍ້ເສຍເນາະ. ເຮົາຈະມາອັດຄລິບອະທິບາຍໃຫ້ລູກຄ້າແຕ່ລະຄົນເນາະ. ສຳລັບໂຕນີ້ຈະເປັນທັອບ A ໃສ່ກັບແລັກ 16 ແຫວນເນາະ ແລ້ວກະໃສ່ກັບຖັງຄາບອນດຳດ້ານ ເກັບສຽງເກັບເຕັກ ໃສ່ກັບຕິດສະກອດຄາບອນເນາະ. ທັອບ A ໂຕນີ້ໃໝ່ລ່າສຸດ ກັບກິບມືແຕ່ງແບບນີ້ເນາະ. ລາວໂຕນີ້ຈະຍາວຢູ່ 40 ເຊັນເນາະ. ໂຕນີ້ແມ່ນງາມ ສັ້ນ. ເຮົາມາເຂົ້າເລື່ອງກັນເລີຍເນາະ. ໂຕນີ້ຈະເປັນວາວຄໍຖັງ ທີ່ບາງຄົນສາມາດໄປໃສ່ກັບພວກ M4 K2 Tactical ເນາະ. ສຳລັບງານຫວຽດສາມາດໃສ່ໄດ້ໝົດເນາະ ວາວຄໍຖັງເນາະ. ນີ້ ວາວຄໍຖັງນີ້ຄືມີໜ້າທີ່ ຄວາມສະດວກຂອງມັນກໍຄືສາມາດປ່ອຍລົມໄດ້ເນາະ. ເຮົາຊິມາປ່ອຍລົມໃຫ້ເບິ່ງ ແລ້ວເຮົາຊິມາອະທິບາຍຕາມຫຼັງນີ້. ຄືຢູ່ໃນນີ້ມັນຈະມີລົມເນາະ ມີລົມໃນຖັງ. ເຮົາຊິມາຫັນອອກແບບງ່າຍໆແບບນີ້ເລີຍເນາະ. ນີ້ ວິທີເຮົາໃສ່ວາວ ນີ້ເຮົາຫັນອອກ ລົມມັນຈະອອກແບບນີ້ເລີຍເນາະ. ນີ້ ລົມມັນກໍຈະໝົດໄປເລີຍ. ໂຕນີ້ແມ່ນລົມໝົດ ແຕ່ລົມໃນຫ້ອງວາວຍັງຢູ່ເນາະ. ໝົດເລີຍ ລົມໝົດເລີຍ. ເວລາເຮົາຫັນເຂົ້າ ລົມກໍຈະກັບມາເນາະ. ເບິ່ງເດີ ສັງເກດເບິ່ງເດີ ນີ້ ລົມກັບມາຄືເກົ່າ. ໂຕນີ້ສະດວກສຳລັບສາຍເດີນປ່າໄກເນາະ ເດີນປ່າໄກ ເພາະວ່າບໍ່ຈຳເປັນຕ້ອງໃສ່ຖັງສຳຮອງເນາະ ບໍ່ຈຳເປັນຕ້ອງໃສ່ຖັງສຳຮອງ ເພາະວ່າໂຕນີ້ເຮົາຕິດຕັ້ງໂຕນີ້ນະ ສາມາດຖອດຖັງໄດ້. ເວລາເຮົາຍິງລົມໝົດເນາະ ເຮົາປ່ຽນຖັງໃໝ່ໃສ່ກໍຫັນໃສ່ປົກກະຕິເນາະ. ຄືໜ້າທີ່ຂອງມັນກໍຄື ເຮົາຊິມາແກະເບິ່ງເນາະ. ນີ້ ໂຕນີ້ເຂົາຈະເອີ້ນວາວຄໍຖັງ. ໂຕນີ້ຈະຊຸບໃສ່ກັບແລັກເນາະ ຊຸບໃສ່ກັບແລັກ. ໂຕນີ້ຈະເປັນຫົວທີ່ໄປເປີດວາວເນາະ ທີ່ໄປເປີດຫົວວາວເນາະ ທີ່ຕິດຢູ່ກັບຖັງລົມ. ນີ້ ໂຕນີ້ແມ່ນໂຕໃສ່ຖັງລົມ ໂຕນີ້ແມ່ນໂຕໃສ່ຖັງລົມ. ນີ້ ຖ້າສົມມຸດເຮົາຫັນອອກ ມັນຈະມີດອກຊຸບເປີລີນຢູ່ນີ້ເນາະ ມັນຈະມີດອກຊຸບເປີລີນຢູ່ນີ້. ນີ້ ມັນຈະມີດອກຊຸບເປີລີນ ແລ້ວກໍສະປຣິງດັນແກນໂຕນີ້ເນາະ ໃຫ້ປິດລົມໂຕນີ້ໄວ້. ນີ້ ດັນແກນໂຕນີ້ ປິດລົມໂຕນີ້ໄວ້ ປິດແບບນີ້. ຖ້າກໍລະນີເຮົາໃສ່ ຫັນໃສ່ກັບໂຕນີ້ແມ່ນຖັງເນາະ ສົມມຸດໂຕນີ້ແມ່ນຖັງ ໂຕນີ້ແມ່ນໂຕທີ່ຕໍ່ກັບແລັກແບບນີ້ເນາະ. ເຮົາຫັນໂຕນີ້ໄປ ຖ້າເຮົາຫັນຈຳ ໂຕຫົວມັນຈະໄປດັນກັບຊຸບເປີລີນໂຕນີ້ເນາະ. ຄືກັບວາວຂອງເຮົາເລີຍເນາະ. ນີ້ ຖ້າຫັນຈຳປຶບ ຫົວມັນຈະໄປດັນຊຸບເປີລີນໂຕນີ້ ໃຫ້ຊຸບເປີລີນໂຕນີ້ເປີດເນາະ. ນີ້ ໃຫ້ຊຸບເປີລີນໂຕນີ້ເປີດແບບນີ້ ລົມກໍຖືວ່າອອກມາປົກກະຕິເນາະ ລົມອອກມາປົກກະຕິ. ຖ້າກໍລະນີເຮົາຫັນຄືນເນາະ ມັນຈະມີສະປຣິງໂຕນີ້ເຕະເນາະ. ຖ້າສົມມຸດເຮົາມາຍອອກເນາະ ເຮົາມາຍອອກປຶບ ນີ້ ຝາໂຕນີ້ ສະປຣິງໂຕນີ້ຈະດັນຊຸບເປີລີນໂຕນີ້ໃຫ້ມັນປິດລົມເນາະ. ນີ້ ດັນໂຕນີ້ໃຫ້ມັນປິດລົມ ລົມກໍຈະຂັງຢູ່ໃນຖັງເນາະ ຖືວ່າລົມບໍ່ອອກເນາະ ເວລາເຮົາມາຍອອກ. ສະນັ້ນ ໂຕຫົວນີ້ ໂຕຫົວຂ້າງໃນນີ້ ຫົວຂ້າງໃນນີ້ຈະໄປດັນກັບຊຸບເປີລີນໂຕນີ້ ໃຫ້ຊຸບເປີລີນເປີດເນາະ. ຖ້າເຮົາມາຍອອກ ຊຸບເປີລີນກະ ສະປຣິງໂຕນີ້ຈະດັນໂຕນີ້ເຂົ້າປິດໂຕນີ້ເນາະ ລົມກະບໍ່ເຂົ້າມາເນາະ. ລົມກະຖືວ່າເກັບຢູ່ໃນຖັງຄືເກົ່າ. ໂຕນີ້ແມ່ນການທຳງານຂອງມັນເນາະ ການທຳງານຂອງມັນ. ການທຳງານຂອງມັນຈະເປັນແບບນີ້. ແລ້ວລູກຄ້າຖາມວ່າຈະໄປໃສ່ກັບປືນລຸ້ນໃດໄດ້ເນາະ. ສຳລັບງານຫວຽດໃສ່ໄດ້ໝົດເນາະ ທີ່ຕໍ່ແລັກ ບໍ່ວ່າຈະເປັນແລັກ 8 ແຫວນ 12 ແຫວນ 16 ແຫວນ 24 ແຫວນ ສາມາດໄປຕໍ່ໄດ້ໝົດເນາະ. ສາມາດຕໍ່ໃສ່ໄດ້ໝົດ ຕໍ່ໃສ່ແບບນີ້ເນາະ. ແ ຕ່ຄວາມຍາວຈະຍາວຂຶ້ນມາ 3.5 ເນາະ 3.5 ເຊັນ ຍາວຈາກຄໍຖັງໂຕນີ້ນະ ຍາວອອກມາ. ແຕ່ຂໍ້ເສຍກໍຄືນ້ຳໜັກມັນຈະເພີ່ມຂຶ້ນເນາະ. ໂຕສອງອັນນີ້ມີນ້ຳໜັກ 3 ຂີດເນາະ 3 ຂີດ ສ່ຳນີ້ຫັ້ນນະ ບໍ່ຮອດ 3 ຂີດເນາະ 2.8 2.8 ບໍ່ຮອດ 3 ຂີດ ນ້ຳໜັກຈະເພີ່ມຂຶ້ນ 2.8 ເນາະ. ແນ່ນອນທຸກຢ່າງມັນຕ້ອງມີຂໍ້ດີແລ້ວກໍຂໍ້ເສຍເນາະ ທີ່ຈະໄປຕິດຕັ້ງເນາະ ມີຂໍ້ດີແລ້ວກໍຂໍ້ເສຍ. ຂໍ້ດີກໍຄືສະດວກເນາະ ສະດວກ ບໍ່ຈຳເປັນຕ້ອງແບກຖັງສຳຮອງ 3-4 ລິດເນາະ ບໍ່ຈຳເປັນ. ເຮົາມີໂຕນີ້ເນາະ ລາຄາກໍບໍ່ໄດ້ສູງສ່ຳຖັງສຳຮອງເນາະ. ເຮົາມີໂຕນີ້ ສູບ ມີແຕ່ຊື້ຖັງໃໝ່ ແລ້ວກໍຊື້ຫົວໂຕນີ້ ສອງຫົວ ສ່ຳກັບຖັງສຳຮອງອັນໜຶ່ງເນາະ ລາຄາເຮົາຊື້ສ່ຳນີ້ຫັ້ນນະ ແຕ່ສະດວກກວ່າເນາະ ສະດວກກວ່າ ນ້ອຍກວ່າ. ເຮົາມີໂຕນີ້ ເຮົາສູບລົມເຕັມເນາະ ເວລາໄປປ່າສາມາດປ່ຽນໃສ່ເລີຍເນາະ. ຄືກໍລະນີນີ້ ເຮົາຊິປ່ຽນໂຕນີ້ ສົມມຸດລົມເຮົາຢູ່ຖັງໂຕນີ້ ເຮົາຊິປ່ຽນໂຕນີ້ໃຫ້ເບິ່ງເນາະ ວ່າມັນຊິເປັນແບບໃດ. ຄືຍົກຕົວຢ່າງໂຕນີ້ເນາະ ມັນຈະມີລົມຢູ່ແຫຼະ ນີ້ ມັນຈະຫັນອອກທຳມະດາເລີຍເນາະ. ນີ້ ເຂົ້າມາເບິ່ງນຳກັນນີ້ ລົມຈະຢູ່ 19 MPa ເນາະ 19. ນີ້ ເຮົາຊິມາເບິ່ງລົມນຳກັນ ຫັນອອກເລີຍເນາະ ຫັນໃຫ້ດອກວາວເປີດກໍໄດ້ແລ້ວ ແຕ່ເວລາມີລົມມັນຈະຟືດໄດ້ໜ້ອຍໜຶ່ງເນາະ. ນີ້ ລົມໂຕນີ້ຈະໝົດໄປເລີຍເນາະ ຫັນອອກແບບນີ້ເລີຍເນາະ ເວລາໄປປ່າສະບາຍເນາະ ບໍ່ຈຳເປັນຕ້ອງໃສ່ຖັງສຳຮອງ ເພາະວ່າໂຕນີ້ສະດວກກວ່າເນາະ. ນີ້ ຄືໂຕນີ້ກໍຄືກັນເນາະ ໂຕນີ້ເຮົາກໍຫັນອອກເລີຍ ຫັນອອກໃຫ້ລູກຄ້າເບິ່ງອີກເທື່ອໜຶ່ງ. ນີ້ ເຮົາຕ້ອງມີແບບນີ້ເນາະ. ກໍລະນີໂຕນີ້ຕິດປືນ ໂຕນີ້ເປ້ໃສ່ຖົງເປ້ເນາະ ເປ້ໃສ່ຖົງເປ້ ມີສອງຖັງແບບນີ້ສະບາຍເນາະ. ເວລາຖັງນີ້ໝົດເນາະ ເຮົາກໍປ່ຽນຖັງນີ້ໃສ່ ເວລາຖັງໜຶ່ງໝົດ ເຮົາກໍປ່ຽນຖັງໜຶ່ງໃໝ່ໃສ່ເນາະ. ນີ້ ຫັນໝໍ້ຈີຈຳ ມັນຈະຟືດໜ້ອຍໜຶ່ງເນາະ. ສົມມຸດຫັນຈຳ ມັນຈະໄປເປີດດອກວາວເນາະ. ສັງເກດເບິ່ງໂຕນີ້ເນາະ ສັງເກດເບິ່ງລົມເນາະ ເວລາເຮົາຫັນ ນີ້ ນີ້ ຖ້າປຶບແບບນີ້ຖືວ່າລົມເຂົ້າແລ້ວເນາະ. ເຮົາປະມານນີ້ກໍໄດ້ ຖືວ່າດອກວາວໂຕນີ້ເປີດແລ້ວເນາະ. ຄືວ່າ ຄືເຮົາເວົ້າມື້ນີ້ ເມື່ອກີ້ເນາະ ຄືວ່າດອກວາວໂຕນີ້ເປີດເນາະ ເວລາເຮົາຫັນໃສ່ໂຕນີ້ຈະໄປເຕະດອກວາວໃຫ້ໂຕນີ້ເປີດເນາະ ນະ. ອັນນີ້ແມ່ນການທຳງານຂອງມັນເນາະ ສະດວກສະບາຍເນາະ. ສຳລັບລູກຄ້າຜູ້ໃດສົນໃຈຊຸດນີ້ເນາະ ສາມາດທັກເບີໜ້າໂປຣໄຟລ໌ໄດ້ເນາະ 98464155 ຮ້ານເຮົາມີເກັບປາຍທາງເນາະ. ແນ່ນອນເນາະ ຄືວ່າແຫຼະ ຜົນເສຍກໍຄືນ້ຳໜັກຈະເພີ່ມຂຶ້ນເນາະ ເວລາເຮົາໄປປ່າ ນ້ຳໜັກໂຕນີ້ຈະເພີ່ມຂຶ້ນ 2.8 ເນາະ ນ້ຳໜັກເພີ່ມຂຶ້ນ. ສົນໃຈທັກເບີໜ້າໂປຣໄຟລ໌ເນາະ ມີເກັບບໍລິການປາຍທາງເນາະ ມີແອດມິນຕອບຢູ່ວັອດແອັບເດີ.